ດີຕ້ອນຮັບເຂົ້າສູ່ວິດີໂອຂອງພວກເຮົາ. ນ້ອງເອງມີຊື່ວ່າແກ້ວສົມບັດ. ມື້ນີ້ນ້ອງຈະມາສາທິດວິທີການປະກອບຄອມພິວເຕີວ່າຈະເຮັດແນວໃດເນາະ, ແລ້ວກໍນ້ອງຮັບຜິດຊອບເປັນຜູ້ປະກອບຄອມພິວເຕີເນາະ. ຂ້າພະເຈົ້າຊື່ເລັ່ງຫຼີ ເຊິ່ງຂ້າພະເຈົ້າຮັບໜ້າທີ່ເປັນຜູ້ຊ່ວຍ. ຂ້ອຍເອງຊື່ນານຄຳແພງ ຮັບໜ້າທີ່ເປັນຜູ້ຕັດຕໍ່. ຂ້ອຍຊື່ຄຳດີ ຮັບໜ້າທີ່ເປັນມືກ້ອງ. ໂອເຄ ກັບມາຫານ້ອງອີກເທື່ອໜຶ່ງເນາະ. ນີ້ຄືອຸປະກອນທີ່ເຮົາຈະເອົາມາມ້າງຄອມ ແລ້ວກໍປະກອບຄອມໃນມື້ນີ້ເນາະ. ແລ້ວກໍ ໂອເຄ ເຮົາໄປເລີ່ມກັນເລີຍເນາະ. ໂອເຄ ແລ້ວເຮົາກໍເລີ່ມນະ. ໂອເຄ ແລ້ວເຮົາກໍຖອດຝາເຄັດອອກມາລະ, ຖອດຝາເຄັດອອກມາລະ ທຳອິດເຮົາຕ້ອງມາຖອດສະໄພກ່ອນເນາະ. ການທີ່ຈະຖອດອຸປະກອນອາໄຫຼ່ຫຍັງອອກມາໝົດນະ ເຮົາຕ້ອງຖອດສະໄພກ່ອນເນາະ. ເຮົາມາຖອດສາຍໄຟຂອງຮາດດິສກ່ອນເນາະ. ຕົວນີ້ເປັນ HHD ນະ. ຕົວນີ້ ຍ່ານຕົວນີ້ລົງເທື່ອໜຶ່ງນະ. ຖອດຕົວນີ້ກໍຄືດຽວ ຖອດໄດ້ລະ. ຕົວນີ້ເປັນ P3 ແລ້ວກໍສາຍສະຕາເນາະ ສາຍສະຕາ. ເອົາ ຖອດສາຍໄຟໃສ່ມາເທີບອດຕົວນີ້. ຕົວນີ້ກໍຖອດອອກນະ. ແລ້ວກໍມາຖອດຕົວໄຟຂອງພັດລົມເນາະ ຕົວນີ້. ນີ້ສາຍໄຟພັດລົມ ຕົວນີ້ພັດລົມຂອງຫົວເຄສນະ. ໂອເຄ ແລ້ວ ຖອດສາຍໄຟຂອງມາເທີບອດນະ. ຕົວນີ້ສາຍໄຟເຂົ້າໃສ່ມາເທີບອດເລີຍ. ເຫັນບໍ່? ກ້ອງເຫັນບໍ່? ໂອເຄ ຕົວນີ້ນະ. ຕົວນີ້ ຕົວນີ້. ໂອເຄ ຕົວນີ້ອາດຈະໄດ້ໃຊ້ແຮງໜ້ອຍໜຶ່ງເນາະ. ໂອເຄ ອອກມາລະ. ອັນນີ້ຈະເປັນສາຍໄຟນະ. ໂອ້ ລືມຕົວໜຶ່ງ ສາຍໄຟຕົວນີ້ເໝືອນກັນເນາະ. ຕົວນີ້ກໍຈະເປັນສາຍໄຟຂອງໂຕທີ່ເຮົາໃສ່ແຜ່ນຊີດີເຂົ້າໄປໄດ້ເນາະ. ເຫັນບໍ່? ເຫັນບໍ່ ກ້ອງ ເຫັນບໍ່? ເຫັນ ຕົວນີ້ນະ. ເຫັນ. ແລ້ວກໍບີບ ແລ້ວກໍຖອດອອກມາ. ຕົວນີ້ຖອດງ່າຍເນາະ. ອັນນີ້ສາຍສະຕາເໝືອນກັນ. ອໍ ແລ້ວທຸກຄົນເຫັນບໍ່? ອັນນີ້ເປັນ SSD ນະ SSD Solid State Drive ເນາະ ອັນນີ້. ໂອເຄ ອໍ ອັນນີ້ເປັນ P6 ນະ ອັນນີ້ເປັນ P6 ໂອເຄ ເຮົາຈື່ແນວນີ້ແຫຼະ. ເຮົາຖອດສາຍໄຟຂອງ SSD ອອກມາລະ. ບາດນີ້ ລອງກວດເບິ່ງ. ໂອເຄ ສາຍໄຟຖອດອອກມາໝົດ ແມ່ນບໍ່? ຖອດມາໝົດ. ບາດນີ້ ຖ້າຖອດສາຍໄຟອອກມາໝົດລະ ຍັງສາຍໄຟໂຕຢູ່ເທິງລຸ່ມນີ້ເໝືອນກັນ ຈະຖອດອອກມາ. ຕົວນີ້ຫົວສີຟ້ານະ ຫົວສີຟ້າ ສີຟ້າ ຖອດມາ ຖອດອອກມາ. ນີ້ເປັນສາຍສະຕານະ ເປັນດີສວຍທີ່ສຸດເລີຍໄໝ? ແລ້ວກໍອັນນີ້ກໍເປັນສາຍສະຕາເໝືອນກັນ ແຕ່ຕົວນີ້ ຈຶບ ຕົວນີ້ຈະເປັນໂຕຂອງຮາດດິສເນາະ ຮາດດິສ ແລ້ວກໍເຊື່ອມຕໍ່ເຂົ້າກັບມາເທີບອດນະ ຊ່ວຍແດ່. ແລ້ວກໍຕົວນີ້ຈະຕໍ່ ເມື່ອກີ້ຄືວ່າ SSD ນະ ຕົວນີ້ຕໍ່ໃສ່ SSD ນະ. ດຽວຊ່ວຍແດ່. ໂອເຄ ໂອ້ ອັນນີ້ ຖອດສາຍເນາະ ຕົວນີ້ຈະເປັນສາຍເຊື່ອມຕໍ່ ສາຍເຊື່ອມຕໍ່ອອດິໂອເນາະ ຫຼືສຽງເນາະ ຕົວນີ້ ສຽງຫຼືລຳໂພງຕົວນັ້ນ. ເຫັນບໍ່? ຕົວນີ້ ຕົວສີເຫຼືອງໆຕົວນີ້ນະ. ຂໍກ້ອງແດ່ ຂໍກ້ອງເຂົ້າໃກ້ໆແດ່. ສາຍຕົວສີເຫຼືອງນີ້ນະ. ຖອດອອກ ມັນໃຊ້ແຮງໜ້ອຍໜຶ່ງນະ ອັນນີ້ ມັນຕ້ອງໄດ້ໃຊ້ແຮງ. ໂອ້ ບໍ່ອອກ. ໂອເຄ ອອກລະ. ແລ້ວກໍຕົວນີ້ນະ ເປັນສາຍທີ່ເຊື່ອມຕໍ່ກັບ USB USB ຕົວສຽບທາງໜ້ານີ້ມາເນາະ. ສຳລັບຕົວຂາຕົວນີ້ເນາະ. ຖອດອອກມາເລີຍ. ຊຸບ ໂອ້ ໃສ່ແຮງ ໂອ້ ສາຍຕົວນີ້ອອກມາພ້ອມ. ອັນນີ້ກໍ ຕົວນີ້ກໍຄືດຽວສາຍ USB ເນາະ ຕົວນີ້ USB 2 ຕົວເມື່ອກີ້ເປັນ USB 3 ໂອເຄ ຖອດອອກມາເລີຍ. ຊຸບ ໂອ້ ໃສ່ແຮງເນາະ ໂອ້ ສົ່ງໄປເລີຍ. ແລ້ວກໍອັນນີ້ເປັນສາຍ ເຫັນບໍ່ ສາຍສີດຳ ຕົວນີ້ຈະເປັນສາຍໄຟໂຕເຊື່ອມຈາກໂຕມາເຕີບອດເຂົ້າກັບໂຕປຸ່ມປິດເປີດນະ ຕົວນີ້ ຖອດອອກມາເລີຍ. ໂອເຄ ອັນນີ້ກໍຖອດສາຍໄຟມາຮຽບຮ້ອຍແລ້ວ ອັນນີ້ຖອດສາຍໄຟທຸກໂຕອອກເບິດເລີຍລະບາດນີ້. ໂອເຄ ແລ້ວບາດນີ້ມີແຕ່ເຮົາຖອດອຸປະກອນອັນນັ້ນອອກນະ ອຸປະກອນອອກ ແລ້ວເຮົາຈະມາ ເຮົາເລີ່ມຈາກ power supply ກ່ອນນະ. ໂອເຄ ເລີ່ມຈາກ power supply ຄືຕົວໃຫຍ່ໆຕົວນີ້ເນາະ power supply ກ່ອນ. ໂອເຄ ອັນນີ້ເປັນວິທີສ່ວນຕົວນະ ຈະຖອດອອກຈາກຊ້າຍຫາຂວາ ແລ້ວກໍຈະມີຢູ່ ຈະຖອດຕົວນີ້ກ່ອນ. ໃຊ້ມືຂອງການໜັກຢູ່. ໂອເຄ ຖອດນັອດອອກມາໝົດແລ້ວ. ບາດນີ້ບັນຫາຕົວໜຶ່ງນະ ມືກ້ອງມານີ້ ບັນຫາຕົວໜຶ່ງທີ່ເຮົາຖອດອອກບໍ່ໄດ້ ບາງຄົນເອົາໄປຍັນທາງນີ້ມາ ເອົາແທ້ວ່າ ເອົ້າ ເປັນຫຍັງບໍ່ໄດ້ ບໍ່ໄດ້ ບໍ່ໄດ້ເນາະ. ເປັນຫຍັງ ຄືມັນຈະມີຕົວລັອກຢູ່ບ່ອນນີ້ນະ ມັນຈະມີຕົວລັອກຕົວໜຶ່ງຢູ່ບ່ອນນີ້ ແລ້ວຖ້າເຮົາຊິເອົາອອກ ເຮົາຊິເອົາອອກແນວໃດ ມັນຈະມີຢູ່ຫຼາຍວິທີເໝືອນກັນ ແຕ່ວ່າເຮົາຈະຍັນຕົວນີ້ລົງ ແລ້ວກໍຖອດອອກມາເລີຍກໍໄດ້ນີ້. ຍັນລົງ ໄດ້ power supply ມາແລ້ວ. ໂອເຄ ອຸປະກອນນີ້ກໍລຽນຈາກຊ້າຍຫາຂວາ ແລ້ວຈັກໜ້ອຍເຮົາຈຶ່ງ ໂອເຄ ຕົວໃດ ນີ້ເນາະ. ເມື່ອກີ້ຖອດ power supply ອອກໄປລະ ເກັບສາຍໄຟໄວ້ ແລ້ວຕໍ່ໄປເຮົາຈະຖອດເອົາ SSD ອອກກ່ອນ ເອີຍ ບໍ່ແມ່ນ HDD ຕົວນີ້ນະ HDD ເນາະ ເປັນ hard disk drive ຄືດຽວນະ ແຕ່ຕົວນີ້ເປັນ HDD ຖອດອອກກ່ອນ. ອັນນີ້ກໍ ໂອເຄ ຄືເຮົາຈະວາງເປັນຊ້າຍຫາຂວາເນາະ ແລ້ວກໍເຖິງນີ້ ຕົວນີ້ອອກກ່ອນເລີຍ ລືມໄປສ່ວນນີ້ ເອົາມາເປັນ ອັນນີ້ເປັນນັອດ HDD ເດີ hard disk ເດີ ຕົວນີ້ ຕົວນີ້ແນ່. ເອົາມາບັງກ້ອງແລ້ວບອກເລີຍເດີ. ໄດ້ມາລະ ອັນນີ້ເປັນ HDD 1 ເທຣາໄບນະ 1 ເທຣາໄບ. ໂອເຄ ເປັນທີ່ສຸດທີ່ຕ້ອງເອົາອອກກ່ອນ. ລຽນຈາກຊ້າຍຫາຂວາໃຫ້ແນ່ ຕົວນັ້ນມັນຈຶ່ງປະກອບນະ. ໂອເຄ ບາດນີ້ ຕົວນີ້ ຖອດຕົວນີ້ ອັນນີ້ແມ່ນຫຍັງລະ? ອັນນີ້ເປັນ SSD ເປັນໜ່ວຍຄວາມຈຳເໝືອນກັນເນາະ ແຕ່ຕົວນີ້ເປັນ SSD ນະ. ອັນນີ້ ຈຸ ອັນນີ້ປົກກະຕິຕ້ອງໃຊ້ຕົວບິດຫົວຈຸ້ມນະ ແຕ່ມືບໍ່ມີ ໄປໃຊ້ຕົວບິດຫົວແປ ຖອດເອົາເລີຍ. ໃຊ້ມືຄືເກົ່າເນາະ ມັນງ່າຍ ຖະໜັດ. ໂອເຄ ອັນນີ້ເປັນ hard disk ນະ. ໂອເຄ hard disk ຕົວນີ້ເປັນໂຕ 2.5 ນະ ແລ້ວກໍຄວາມຈຳຄືຈະເປັນ 128 ກິກນະ. ໂອເຄ ປຸບ ຢູ່ນີ້ເນາະ 128 ກິກນະ. ໂອເຄ ອັນນີ້ກໍເນາະ ແລ້ວກໍຕໍ່ໄປນະ ເຮົາຖອດອຸປະກອນຕົວໜໍ່ອອກໝົດນະ. ມີແຕ່ວ່າໃຫ້ເຮົາມາຖອດ ເອົາ CPU ເອົາ CPU ກ່ອນເລີຍ ເຮົາຈະເອົາ CPU ກ່ອນເລີຍ. ຖອດສາຍໄຟເນາະ ເມື່ອກີ້ລືມຕົວສາຍໄຟຕົວນີ້. ຖອດສາຍໄຟອອກ ອັນນີ້ເຮົາກໍຖອດ CPU ເນາະ. ໂອເຄ ເລີ່ມເລີຍ. ເອົາຕົວນັ້ນຖອດລະ. ໂອເຄ ໃຊ້ເວລາດົນຫັ້ນລະເຈັບແຂນນະ ມືກອງນີ້. ເຮົາຈະປ່ຽນເອົາເນາະ. ນີ້ກໍເປັນພັດລົມຂອງ CPU ນະ ພັດລົມຊ່ວຍໃຫ້ CPU ເຢັນລົງນະ. ໂອເຄ ແລ້ວບັດນີ້ເຮົາຈະເຫັນ CPU ເລີຍ. ນີ້ຄື CPU ເລີຍເນາະ ເຫັນ CPU ເລີຍ. ແລ້ວເຮົາຖອດ CPU ອອກເລີຍເນາະ. ວິທີຖອດ CPU CPU ເຮົາຈະຫັນເຫຼັກຕົວນີ້ ວ່າມັນຫຍັ່ນນະ ບໍ່ແມ່ນຫັນນະ ຫຍັ່ນເຫຼັກຕົວນີ້ລົງເທື່ອໜຶ່ງ ແລ້ວກໍດຶງໄປທາງເບື້ອງຂວາມືນະ. ດຶງ ໂອເຄ ມັນຈະອອກມາແນວນີ້. ຈະຄ່ອຍໆປ່ອຍ. ໂອເຄ ແລ້ວມັນກໍຈະດຶງຂຶ້ນມານີ້. ໂອເຄ ອັນນີ້ ແລ້ວກໍເຮົາຈະເຫັນນີ້ຄື CPU ໜ້ານີ້. ເຮົາມີອັນຈັບນະ ຈະໃຊ້ມືຄ່ອຍຈັບຂຶ້ນມາເລີຍເດີ. ອັນນີ້ຈະເປັນ CPU ນະ. ເຫັນໄໝ? ອັນນີ້ຄື CPU ເນາະ ອັນນີ້ CPU ຕົວນີ້ເປັນ CPU Core i3 ເນາະ Core i3 ຕົວນີ້ຈະເປັນຂອງ Intel ເນາະ Intel ແລ້ວຈະເປັນ Intel Core i3 2120 ເນາະ ຕົວນີ້. ໂອເຄ ຈັບດີໆເດີ ເລັ່ງດີ ບໍ່ຕ້ອງມັນຖືນະ. ເອົາໄປວາງແນວນີ້ນະ ເອົາໄປວາງແນວນີ້ ແລ້ວເອົາໄປວາງໃສ່ເຈ້ຍກໍໄດ້. ຕົວນັ້ນ ແລ້ວຕໍ່ໄປຄືເຮົາຖອດເອົາ CPU ອອກມາແລ້ວ ບາດນີ້ຍັງ ຕໍ່ໄປຄືຍັງ RAM ເນາະ ຍັງ RAM. ໂອເຄ ເຮົາກໍຖອດ RAM RAM ເຮົາກໍຈະເປີດແຂ້ວຂອງໂຕແຂ້ວຈັບເນາະ ແຂ້ວຈັບແຜ່ນ RAM ຕົວນີ້ອອກກ່ອນ. ໂອເຄ ເປີດຕົວໜຶ່ງ ເປີດຕົວທີສອງ. ຍົກຂຶ້ນອີກໜ້ອຍໜຶ່ງໄດ້ບໍ່? ເປີດຕົວທີສອງ ປຶບ. ຫຼັງຈາກທີ່ເປີດໄດ້ແລ້ວເນາະ ຫຼັງຈາກທີ່ເປີດໄດ້ແລ້ວ ເຮົາກໍຄ່ອຍດຶງເອົາແຜ່ນ RAM ອອກມາເນາະ. ເຮົາກໍຈຶ່ງເອົາສອງມືເນາະ ຈັບສອງດ້ານນະ ຈັບສອງດ້ານແລ້ວກໍຄ່ອຍດຶງອອກມາ. ໂອເຄ ອັນນີ້ເປັນ RAM ນະ ອັນນີ້ຈະເປັນ RAM 4 ກິກເນາະ RAM 4 ກິກເນາະ ຄວາມໄວຂອງມັນຄື 4 ກິກນະ. ໂອເຄ ບາດນີ້ເຮົາຖອດເອົາອັນນັ້ນອອກມາເບິດລະ ບາດນີ້ຍັງເຫຼືອແຕ່ power supply ນະ ເອີຍ ບໍ່ແມ່ນ ຍັງແຕ່ motherboard ນະ ຍັງແຕ່ຕົວ motherboard ແຜ່ນ mainboard ນະ. ຕົວນີ້ເຮົາຍັງບໍ່ໄດ້ຖອດ ຊຶ່ງມັນຈະມີນັອດຢູ່ ນີ້ຄື ໜຶ່ງ ສອງ ສາມ ສີ່ ຫ້າ ແລ້ວກໍຫົກນັອດນະ. ແລ້ວກໍຖອດອອກ ເອົາຈາກຊ້າຍຫາຂວາ ແລ້ວກໍເທິງລົງລຸ່ມເລີຍ. ໂອເຄ ເອົາມານະ ເລັ່ງລີຊ່ວຍແດ່. ອັນນີ້ເປັນນັອດ motherboard ເດີ ເກັບໄວ້ບ່ອນໜຶ່ງເດີ. ເກັບໄວ້ດີໆ. ອັນນີ້ຍັງນັອດຢູ່ທາງນີ້ນະ. ປຶບ ໂອ້ຍ ອາດຈະບັງກ້ອງນະ ເພາະວ່າມັນຕ້ອງໄດ້ໃຊ້ ມັນຈະຢູ່ບ່ອນແຄບໆແດ່ ເຮົາຕ້ອງໄດ້ເອົາມືບັງໜ້ອຍໜຶ່ງ ຂໍອະໄພຫຼາຍນະ. ໂອເຄ ເລັ່ງລີຊ່ວຍແດ່. ໂອເຄ ມາ ເອົາມັນລຽນເລີຍເນາະ ບາດນີ້ບໍ່ທັນກົດເລີຍລະ. ໂອເຄ ເອົາມັນລຽນເລີຍຊະ. ໂອເຄ ຊ່ວຍມາເລີຍ. ໂອເຄ ອັນນີ້ນະ. ໂອເຄ ບາດນີ້ເຮົາກໍຖອດອອກມາ ລອງເອົາແຜ່ນ motherboard ອອກມາໄດ້ບໍ່? ເຮົາດຶງອອກໜ້ອຍໜຶ່ງກ່ອນນະ ອອກໜ້ອຍໜຶ່ງເດີ. ໂອເຄ ໄດ້ລະ. ແລ້ວບາດນີ້ຄືຫົວເຄສເປົ່າແລ້ວເນາະ ບາດນີ້ຫົວເຄສເປົ່າແລ້ວ ເຮົາຖອດອຸປະກອນອີ່ຫຍັງອອກໝົດແລ້ວບາດນີ້. ແລ້ວບາດນີ້ເຮົາມາປະກອບກັບຄືນ ວ່າເຮົາຊິປະກອບແນວໃດແນວໃດ ໃຫ້ເຮົາໄປຕິດຕາມເບິ່ງນຳກັນວ່າມັນປະກອບແນວໃດແນວໃດເນາະ. ເຮົາມາເບິ່ງກັນເລີຍເນາະ. ໂອເຄ ກ້ອງມາໃກ້ໆເລີຍ. ນີ້ຫົວເຄສເປົ່າແລ້ວນະ. ໂອເຄ ຍັບສາຍໄຟ ຂໍແຜ່ນ mainboard ແດ່ເນາະ. ໂອເຄ ບາດນີ້ເຮົາປະກອບ ທຳອິດເນາະ ເຮົາຈະປະກອບອີ່ຫຍັງ? ເຮົາປະກອບ motherboard ເຂົ້າໄປກ່ອນເນາະ. ໂອເຄ ນີ້ຄື motherboard ນະ ຕົວນີ້ເປັນ motherboard UEFI Foxconn ເນາະ. ຕົວນີ້ຈະເປັນໂຕ 2 ABF ແລ້ວກໍເປັນເວີຊັນ 3.10 ເນາະ ຕົວນີ້. ໂອເຄ ແລ້ວເຮົາມາປະກອບເລີຍນະ ປະກອບຊິເອົາແນວໃດນະ. ເຮົາກໍຄ່ອຍໆລົງນະ ເອົາໃສ່ໄປກ່ອນ ຄ່ອຍໆລົງ ຄ່ອຍໆລົງກ່ອນນະ ເພື່ອບໍ່ໃຫ້ອຸປະກອນເສຍຫາຍນະ. ເພື່ອ ເອົາມາໃສ່ໄດ້ແລ້ວ. ບາດນີ້ເຮົາຕ້ອງມາເບິ່ງທາງນີ້ເນາະ ເບິ່ງທາງນີ້ ເບິ່ງທາງນີ້ເນາະ ເຮົາປະກອບຕົວນີ້ເຂົ້າໃຫ້ມັນຖືກໆເນາະ ແລ້ວມັນກໍໄດ້ນະ. ໂອເຄ ໄດ້ບັດນີ້ແລ້ວ. ໂອເຄ ກໍມາເບິ່ງທາງນີ້ເນາະ ເບິ່ງທາງນີ້ແລ້ວ ທາງນີ້ເຮົາຈະເອົານັອດກັບຄືນໃສ່ເນາະ ເອົານັອດ ຫານັອດກັບຄືນໃສ່. ເຮີ້ຍ ລີ ຂໍນັອດແດ່ ຂໍນັອດມາເຕີບອດເນາະ. ຖ້າເຮົາໃສ່ມາເຕີບອດໃສ່ແລ້ວ ຕໍ່ໄປເຮົາກໍຈະໃສ່ແຣມເນາະ. ເຮົາມາຫານັອດກ່ອນ ຫານັອດເຂົ້າກ່ອນເນາະ. ໂອເຄ ອັນນີ້ເປັນນັອດທີສີ່ແລ້ວເນາະ ອັນນີ້. ກໍຫານັອດໄປ. ໂອເຄ ຂໍນັອດແດ່. ໂອເຄ ນັອດທີຫ້າ. ໂອເຄ ຂໍນັອດອີກ. ໂອເຄ ນັອດສຸດທ້າຍນະ ນັອດສຸດທ້າຍຕອນນີ້ ແຕ່ເມື່ອກີ້ເປັນນັອດທຳອິດ. ໂອເຄ ໂອເຄ ໜາແໜ້ນເລີຍ. ໄດ້ລະ ມາເຕີບອດບາດນີ້. ເຮົາໄດ້ມາເຕີບອດແລ້ວ ບາດນີ້ເຮົາກໍມາປະກອບແຣມເນາະ. ຕໍ່ໄປ ຂັ້ນຕອນຕໍ່ໄປຄືປະກອບແຣມ ປະກອບແຣມ. ຕອນທຳອິດມັນຈະຢູ່ແບບນີ້ນະ. ໂອເຄ ຕອນທຳອິດມັນຈະເປັນ ການປະກອບແຣມນະ ຄືປະກອບ ໂອເຄ ການປະກອບແຣມເນາະ. ເລີ່ມໃໝ່ເລີຍ. ການປະກອບແຣມ ເຮົາຕ້ອງເປີດໂຕຈັບແຜ່ນແຣມເອົາໄວ້ ໂຕນີ້ອອກກ່ອນເນາະ. ເຮົາຈະເປີດ ແລ້ວກໍຄືກົດຂອງການໃສ່ແຣມນະ ເຮົາຕ້ອງໄດ້ມາໃສ່ກັບແຖວທີສອງກ່ອນ ໂຕທີ່ຢູ່ໃກ້ CPU ທີ່ສຸດເນາະ ຄືມັນຈະມີແຖວທີໜຶ່ງໂຕນີ້ ແລ້ວກໍແຖວທີສອງໂຕນີ້ ແລ້ວເຮົາຈະໃສ່ກັບແຖວທີສອງກ່ອນ ແລ້ວເຮົາຈຶ່ງໄປ ຖ້າເຮົາຢາກໃສ່ແຜ່ນສອງແຜ່ນ ເຮົາສາມາດໃສ່ໄດ້ເລີຍ ແຕ່ຖ້າເຮົາໃສ່ແຕ່ແຜ່ນດຽວ ເຮົາອາດຈະໃສ່ແຕ່ແຖວທີສອງນະ. ອັນນີ້ເປັນກົດການໃສ່ແຣມທີ່ເພິ່ນກຳນົດມາຕັ້ງແຕ່ບໍລິສັດຂອງເພິ່ນລະເນາະ. ອັນນີ້ ໂອເຄ ໃສ່ໄປເລີຍເນາະ. ການໃສ່ແຣມ ການໃສ່ແຣມກໍຄ່ອຍໆໃສ່ເລີຍ ເບິ່ງໃຫ້ເຖິງເບື້ອງນະ ເບິ່ງໃຫ້ເຖິງເບື້ອງແລ້ວກໍຄ່ອຍໃສ່ ໃສ່ໄດ້ແລ້ວ ເຮົາກໍຫຍັນລົງເລີຍ. ອັນນີ້ໃສ່ແຮງໜ້ອຍໜຶ່ງນະ ມັນຈະໄດ້ຍິນສຽງດັງແຕັບໆ ຄືເມື່ອກີ້ນັ້ນເນາະ. ແລ້ວກໍຈະໄດ້ແລ້ວ ອັນນີ້ເປັນແຣມ ອັນນີ້ເປັນປະກອບແຣມໃສ່. ເອົາ ບາດນີ້ຕໍ່ໄປ ຫຼັງຈາກທີ່ເຮົາຕິດຕັ້ງແຣມໝົດແລ້ວ ບາດນີ້ເຮົາມາຕິດຕັ້ງ CPU CPU ເນາະ. ອັນນີ້ເຮົາມາເບິ່ງ CPU ຕົວນີ້ກ່ອນເລີຍ. ອັນນີ້ເປັນ CPU ນະ ເຮົາບໍ່ໄດ້ເອົາຊິລິໂຄນອອກແລ້ວ ມັນກໍກາຍເປັນສີຂາວ. ທີ່ແທ້ມັນຈະມີໜັງສືບອກວ່າເປັນລຸ້ນໃດ ເປັນ Intel ອີ່ຫຍັງເນາະ. ແຕ່ວ່າຕົວນີ້ເປັນ CPU Intel Core i3 2120 ເນາະ ຕົວນີ້ເນາະ. ແລ້ວເຮົາກໍຈະມາປະກອບເລີຍ. ກ່ອນປະກອບເຮົາຕ້ອງມາເປີດຝາຕົວນີ້ອອກກ່ອນເນາະ ຝາ heat sink ຕົວນີ້. ໂອເຄ ເຮົາຄ່ອຍໆດຶງຕົວນີ້ອອກມາ ຈະເປັນເຫຼັກຝາອັດ CPU ໃຫ້ແໜ້ນເນາະ. ແລ້ວກໍເຮົາຈະມາໃສ່ CPU ຄືວິທີການໃສ່ CPU ນະ ເຮົາຕ້ອງໄດ້ມາເບິ່ງນີ້ CPU ເນີ້ຍ ເຮົາຕ້ອງໄດ້ມາເບິ່ງ ມັນຈະມີຮອຍບາດ ໜຶ່ງ ສອງ ແລ້ວກໍຈະມີຕົວໜຶ່ງຄືມີສາມແຈຢູ່ນີ້ນະ ຈະເປັນຮູບສາມແຈຕົວໜຶ່ງນ້ອຍໆຢູ່ແຖວນີ້ເນາະ. ແລ້ວເຮົາກໍຈະມາເບິ່ງໃສ່ກັບໂຕນີ້ເນາະ ວ່າມັນຢູ່ໃສ. ຕົວສຳຄັນຫຼາຍກໍຄືຈະເປັນເບິ່ງຮອຍບາດຕົວນີ້ ແລ້ວກໍຮອຍບາດໂຕຢູ່ທາງລຸ່ມ ຄືຢູ່ທາງນີ້ ແລ້ວກໍນີ້ຈະບໍ່ມີ ມັນຈະມີຮອຍບາດຢູ່ໜຶ່ງກັບສອງນີ້ເນາະ. ແລ້ວເຮົາກໍຈະໃສ່ໄປລົງນີ້ເລີຍເນາະ ກໍຄ່ອຍໃສ່ນະ ຄ່ອຍໃສ່ໄປ ຈຸບ ອັນນີ້ ປຶບ ໂອເຄ ໄດ້ລະ. ແລ້ວບາດນີ້ເຮົາຈະມາປິດເນາະ ເຮົາຈະມາປິດຝາ ໂຕຝາອັດ CPU ເນາະ ໂຕນີ້. ໂອເຄ ເຮົາກໍຈະມາປິດເລີຍ. ໂອເຄ ປິດເນາະ. ເຮົາຈະຄ່ອຍໆດຶງ ໂອເຄ ແລ້ວກໍປິດຈັ່ງຊີ້ເລີຍ. ໂອເຄ ໄດ້ CPU ລະ. ບາດນີ້ຕໍ່ໄປເຮົາຈະປະກອບພັດລົມຂອງ CPU ໃສ່ນະ. ໂອເຄເນາະ ເບິ່ງໂຕນີ້ເນາະ ໂຕນີ້ຈະເປັນໂຕພັດລົມຂອງ CPU ນະ. ແຕ່ວ່າກ່ອນທີ່ເຮົາຈະໃສ່ພັດລົມຂອງ CPU ທຸກໆຄັ້ງເນາະ ກ່ອນທີ່ເຮົາຈະໃສ່ພັດລົມໂຕນີ້ໄປ ເຮົາຕ້ອງໄດ້ມາໃສ່ນ້ຳຊິລິໂຄນໃສ່ກັບ CPU ໂຕນີ້ກ່ອນເນາະ ແລ້ວເຮົາຈຶ່ງເອົາໂຕນີ້ໃສ່. ແຕ່ວ່າຂໍອະໄພຫຼາຍ ເພາະວ່າພວກຂ້າພະເຈົ້າເນາະ ຫຼືພວກນ້ອງບໍ່ມີນ້ຳຊິລິໂຄນ ແລ້ວກໍເລີຍບໍ່ໄດ້ໃສ່ລົງໄປເນາະ. ອັນນີ້ຕໍ່ຂໍອະພາຍຫຼາຍໆເນາະ. ແລ້ວໂອເຄ ເຮົາມາຕໍ່ ເຮົາມາໃສ່ໄປເລີຍເນາະ ເຮົາໃສ່ໄປເລີຍ. ໂອເຄ ໃສ່ໃຫ້ຖືກລວງໜ້ອຍໜຶ່ງ. ເຮົາປະກອບໃສ່ໃຫ້ຖືກບ່ອນນະ. ໂອເຄ ເຮົາມາໃສ່ໄດ້ໜ້ອຍນີ້ແລ້ວ ບາດນີ້ເຮົາກໍມາຫານັອດໃສ່ເນາະ ຫານັອດ ຫານັອດເຂົ້າເລີຍບາດນີ້. ໜຶ່ງ ສອງ ສາມ ສີ່ ຫ້າ ຫັນໄປເທື່ອລະໂຕນະ. ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ. ໂອເຄ ຫັນອັນນີ້ໄປເລີຍນະ. ໂອເຄ ຫັນໃຫ້ແໜ້ນເລີຍເດີ ຫັນໃຫ້ແໜ້ນເລີຍ. ແໜ້ນໝົດລະ ກວດສອບເບິ່ງອີກເທື່ອໜຶ່ງ. ກ້ອງໂຕນີ້ຍັງບໍ່ແໜ້ນປານໃດ. ແໜ້ນລະ ໂອເຄ ແໜ້ນ. ໂອເຄ ບາດນີ້ເຮົາປະກອບໃສ່ໄດ້ແລ້ວ ບາດນີ້ເຮົາກໍມາປະກອບສາຍໄຟໃສ່ເນາະ. ອັນນີ້ເປັນສາຍໄຟ ເຮົາປະກອບໃສ່ປັກໂຕນີ້ເລີຍນະ. ໂອເຄ ປະກອບໃສ່ເລີຍ. ໂອເຄ ອັນນີ້ສຽບສາຍໄຟ ພັດລົມ CPU ໄດ້ແລ້ວ. ບາດນີ້ເຮົາປະກອບ RAM ແລ້ວກໍ CPU ໃສ່ໝົດແລ້ວ. ບາດນີ້ຕໍ່ໄປເນາະ ເຮົາກໍຈະມາໃສ່ໂຕ SSD ເນາະ SSD ເນາະ ເຮົາປະກອບ SSD ກັບຂຶ້ນໃສ່ເນາະ. ໂອເຄ ຂໍນອນນີ້. ໂອເຄ ເຮົາໄດ້ນັອດມາລະ. ໂອເຄ ຫັນນັອດເຂົ້າໃສ່ເລີຍນະ ແລ້ວກໍເອົາຕົວປິດຫັນໃຫ້ແໜ້ນ. ໂອເຄ ແໜ້ນລະ. ບາດນີ້ຕໍ່ໄປເຮົາຈະຕິດຕັ້ງ HDD ເນາະ. ໂອເຄ ແລ້ວກໍຫຼັງຈາກທີ່ເຮົາຕິດຕັ້ງ SSD ເບິດແລ້ວ ເຮົາກໍມາຕິດຕັ້ງ HDD ເນາະ. HDD ຕົວນີ້ເປັນ HDD ຂະໜາດ 1 ເທຣາໄບເນາະ 1 ເທຣາໄບ. ແລ້ວເຮົາຈະມາປະກອບໃສ່ເລີຍເນາະ. ມາເລີຍ. ໂອເຄ ມາເລີ່ມປະກອບໃສ່ເລີຍ. ໂອເຄ ຄ່ອຍໃສ່ເຂົ້າໄປເລີຍ. ໂອເຄ ຂໍນອນນີ້. ຂໍນອນນີ້. ໂອເຄ ເຮົາປະກອບອີ່ຫຍັງໃກ້ຊິຄົບແລ້ວເນາະ. ບາດນີ້ເຮົາກໍຈະມາປະກອບ power supply ນະ. ໂອເຄ ໂອເຄ ອັນນີ້ຄື power supply ນະ. ໂອເຄ ອັນນີ້ເປັນ power supply power supply ຂອງ HP ເນາະ. ເອົາມາປະກອບໃສ່ເລີຍເນາະ ປະກອບໃສ່ເລີຍ ປະກອບໃສ່. ໂອເຄ ຮຽບຮ້ອຍ ນີ້ປະກອບ power supply ໃສ່ຮຽບຮ້ອຍແລ້ວ. ບາດນີ້ຍັງແຕ່ສາຍໄຟເນາະ ອັນນີ້ຍັງແຕ່ສາຍໄຟເນາະ. ແລ້ວເຮົາມາສຽບສາຍໄຟກັນໃສ່ເລີຍເນາະ. ສາຍໄຟເນາະ ເມື່ອກີ້ເຮົາສຽບສາຍໄຟພັດລົມຂອງ CPU ແລ້ວ ບາດນີ້ຍັງແຕ່ສາຍໄຟຂອງຕົວພັດລົມຫົວເຄສນະ. ອັນນີ້ໃສ່ພັດລົມຫົວເຄສນະ. ໂອເຄ ເຮົາກໍສຽບໃສ່ເລີຍ. ໂອເຄ ໄດ້ລະ. ໂອເຄ ແລ້ວບາດນີ້ເຮົາມາສຽບສາຍໄຟເນາະ. ສຽບສາຍໄຟໂຕຈາກ motherboard ເນາະ ເຮົາຈະສຽບໃສ່ຫົວໂຕນີ້ເນາະ ສຽບໃສ່ຫົວໂຕນີ້ ແລ້ວຈະເປັນໃຊ້ສາຍໄຟໂຕນີ້ເນາະ. ແລ້ວກໍສາຍໄຟໂຕນີ້ມັນສາຍໄຟຫຍັງ? ມັນຈະເປັນສາຍໄຟທີ່ວ່າຕໍ່ຈາກ motherboard ສຽບໃສ່ກັບຕົວປຸ່ມ ຕົວປຸ່ມປິດເປີດຢູ່ບ່ອນນີ້ ແລ້ວເຮົາຈຶ່ງສາມາດຍ່ານແລ້ວມັນຈຶ່ງເປີດປິດໄດ້ເນາະ. ສຽບສາຍໄຟໃສ່ເລີຍ. ໂອເຄ ສຽບໃສ່ເລີຍ. ສຽບໃສ່ເລີຍນະ. ແລ້ວຕໍ່ໄປເຮົາຈະໃສ່ສາຍໄຟຂອງ ອັນນີ້ເປັນບ່ອນໃສ່ USB ເໝືອນກັນ ແຕ່ມັນຈະເປັນຕົວຢູ່ທາງໜ້າເນາະ. ຂໍກ້ອງແດ່ ຈະເປັນ USB ສອງຕົວນີ້ເນາະ. ອັນນີ້ເປັນ USB ນະ ສຽບໃສ່ກ່ອນ. ໂອເຄ ສຽບໃສ່ ຕ້ອງໄດ້ໃຊ້ແຮງໜ້ອຍໜຶ່ງເນາະ. ແລ້ວ ໂອເຄ ອັນນີ້ກໍເປັນສາຍຂອງ USB ເໝືອນກັນເນາະ ອັນນີ້. ໂອເຄ ໄດ້ລະ. ບາດນີ້ຕໍ່ໄປເຮົາຈະເປັນການສຽບສາຍຂອງຕົວລຳໂພງເນາະ ບ່ອນປັບສຽງລຳໂພງນະ ຈະເປັນຕົວສອງຕົວນີ້ນະ. ອັນນີ້ຈະເປັນສາຍໄຟສອງຕົວນີ້. ໂອເຄ ແລ້ວກໍສຽບໃສ່ເລີຍ. ໂອເຄ ແໜ້ນນະ ຫຼັງຈາກແໜ້ນລະ ໂອເຄ ຖືວ່າໄດ້ເນາະ. ອັນນີ້ເປັນສາຍໄຟຕົວອື່ນໆເນາະ. ແລ້ວບາດນີ້ມາຕໍ່ສາຍສາຕ້າເນາະ ຂໍສາຍສາຕ້າແດ່ ສາຍສັ້ນເດີ. ອັນນີ້ຈະເປັນຕົວເຊື່ອມໃສ່ກັບ HDD ໃສ່ກັບມາເຕີບອດນະ. ເຮົາມາເບິ່ງກັນເລີຍ. ໂອເຄ ໂອເຄ ກວດສອບເບິ່ງ ຈຸບ ສຽບໃສ່ໄດ້ ກໍສຽບໃສ່ຫົວໂຕສີຟ້າໂຕນີ້ເນາະ. ໂອເຄ ໃຊ້ງ່າຍໆນະ. ແລ້ວຕໍ່ໄປນະ ອັນນີ້ຈະເປັນສາຍສາຕ້າທີດຽວ. ອັນນີ້ຈະເປັນສາຍສາຕ້າເຊື່ອມຕໍ່ຈາກມາເຕີບອດໄປໃສ່ກັບຕົວ SSD ເນາະ. ເອົາມາເບິ່ງກັນເລີຍວ່າໃສ່ແນວໃດເນາະ. ໂອເຄ ອຸ້ຍ ມັນເຂົ້າໄປໃນນີ້. ໂອເຄ ແລ້ວເຮົາຈະສຽບໃສ່ບ່ອນໃດສຳລັບຕົວນີ້ເນາະ? ຕົວນີ້ມັນຈະສຽບໃສ່ກັບຕົວຫົວສີສົ້ມໜ້ອຍໜຶ່ງຢູ່ນີ້ເນາະ. ມັນຈະສຽບໃສ່ສີສົ້ມໜ້ອຍໜຶ່ງ. ໂອເຄ ໄດ້ລະ ດຽວກວດສອບ. ໂອເຄ ໄດ້ລະ ໄດ້ລະ. ອັນນີ້ເປັນສາຍສາຕ້ານີ້. ແລ້ວບາດນີ້ສາຍສາຕ້າໂຕສາຍທີສາມ ສາຍສາຕ້າສາຍໂຕທີສາມນີ້ ເຮົາຈະສຽບຈາກມາເຕີບອດໄປຫາຕົວທີ່ວ່າເຮົາສາມາດໃສ່ແຜ່ນ DVD ຫຼື CD ເຂົ້າໄປໃສ່ໄດ້ນະ. ເຮົາມາເບິ່ງກັນວ່າໃສ່ແນວໃດນະ. ໂອເຄ ໂອເຄ ຫຼັງຈາກສຽບໄດ້ລະ ບາດນີ້ເຮົາກໍຈະມາສຽບໃສ່ມາເຕີບອດເນາະ. ກວດສອບເບິ່ງວ່າຮອຍມັນເຂົ້າກັນບໍ່. ໂອເຄ ອັນນີ້ເປັນຫົວຕົວສີຟ້າເນາະ ສາຍມັນຫຼາຍແລ້ວບາດນີ້. ບາດນີ້ເຮົາສຽບສາຍສາຕ້າໃສ່ໝົດແລ້ວ ບາດນີ້ເຮົາສຽບສາຍຈາກ power supply ຕົວນີ້ເນາະ. ເຮົາຈະມາເລີ່ມຕົ້ນດ້ວຍ ຂໍເອົາເປັນ ໂອເຄ ສຽບສາຍໄຟໃສ່ກັບຕົວມາເຕີບອດກ່ອນເລີຍເນາະ ສຽບສາຍໄຟໃສ່ມາເຕີບອດກ່ອນເລີຍ. ໂອເຄ ຫົວປັກຂອງຕົວມາເຕີບອດຈະເປັນຕົວຂາວໆ ຍາວໆ ໃຫຍ່ໆ ຕົວນີ້ເນາະ. ເຮົາກໍຈະສຽບເຂົ້າໄປເລີຍ. ໃຊ້ແຮງດັນ ແຮງຍັນໜ້ອຍໜຶ່ງເນາະ ອັນນີ້. ໂອເຄ ໄດ້ລະ. ຕໍ່ໄປກໍຈະເປັນຕົວ P3 ເນາະ. ຕໍ່ໄປຄືຈະເປັນຕົວ P3 ຕົວ P3 ຕົວນີ້ຈະສຽບໃສ່ກັບຕົວຮາດດິສເນາະ. ເຮົາຈະເຫັນຊື່ຢູ່ນີ້ນະວ່າເປັນ P3 ເນາະ. ເປັນ P3. ໂອເຄ ສຽບໃສ່ເລີຍ. ໂອເຄ ສຽບໃສ່ແນວນີ້ເລີຍ. ແລ້ວຕໍ່ໄປກໍຄືຈະເປັນຕົວ P6 ເນາະ. P6 ຈະສຽບໃສ່ກັບຕົວ SSD ເນາະ SSD ຕົວນີ້ນະ ສຳລັບຕົວ P6. ງໃຊ້ໄຟມັນຫຼາຍນະ. ມັນອາດຈະບັງກ້ອງໜ້ອຍໜຶ່ງເນາະ ແຕ່ວ່າກໍຂໍອະໄພຫຼາຍ ເພາະວ່າມັນຈຳເປັນແທ້ໆ ໂຕນີ້ ມັນຈຳເປັນຕ້ອງໄດ້ໃສ່ບັງກ້ອງ ສາຍໄຟມັນຫຼາຍເກີນໄປ. ໂອເຄ ໄດ້ລະ. ແລ້ວເຮົາມາເບິ່ງຍັງອີກຕົວໜຶ່ງ ຕົວນີ້ ຕົວ P5 ຕົວ P5 ຕົວ P5 ນີ້ຈະສຽບໃສ່ກັບຕົວ DVD ແລະ CD ຕົວນີ້ນະ. ຕົວນີ້ ໂອເຄ ອັນນີ້ຈະເປັນສາຍໄຟນີ້ ແລ້ວຍັງອີກຕົວໜຶ່ງເນາະ ຈະເປັນຕົວນີ້ ເຮົາຈະສຽບໃສ່ມາເຕີບອດເໝືອນກັນ ຕົວນີ້ ຈະເປັນຕົວນີ້ເນາະ. ໂອເຄ ມາເບິ່ງຕົວນີ້ເນາະ ເຮົາຈະສຽບໃສ່ ປຸບ ໂອເຄ ໄດ້ລະ. ນີ້ເນາະ ໂອເຄ ເທົ່ານີ້ນະ ເທົ່ານີ້ກໍໂອເຄ ເປັນການສຽບສາຍໄຟເນີ້ຍ ໃສ່ໝົດແລ້ວເນາະ ອັນນີ້. ແລ້ວຕໍ່ໄປເຮົາກໍຈະໃສ່ນັອດ ຫັນນັອດໃສ່ power supply ກ່ອນເນາະ ເພາະເມື່ອກີ້ເຮົາລືມໃສ່ເນາະ. ໂອເຄ ຂໍນັອດ power supply ແດ່. ໂອເຄ ເປັນທີ່ຮຽບຮ້ອຍແລ້ວເນາະ. ແລ້ວຕົວນີ້ເຮົາກໍຈະສຽບສາຍໄຟຫຍັງໄປໝົດແລ້ວ ແຕ່ວ່າເຮົາລືມໃສ່ ຫັນນັອດໃສ່ກັບ power supply ເນາະ. ແລ້ວເຮົາກໍເລີຍມາຫັນນັອດໃສ່ກັບ power supply ເນາະ. ໂອເຄ ມາ ເຮົາມາເລີ່ມກັນເລີຍ ມາ ໄປເລີຍ. ໂອເຄ ບາດນີ້ເຮົາຫັນຈາກລຸ່ມຂຶ້ນເທິງເນາະ ຮຽບຮ້ອຍໄປໜຶ່ງ. ອັນນີ້ກໍຄືຮຽບຮ້ອຍໄປສອງ. ໂອເຄ ຕົວທີສາມກໍ ປຸບ ຮຽບຮ້ອຍໄປລະ. ອັນນີ້ຕໍ່ຕົວທີສີ່. ໂອເຄ ອັນນີ້ກໍຮຽບຮ້ອຍ. ເອົາ ບາດນີ້ຄືຍັງແຕ່ຝາເຄສເນາະ. ແລ້ວບາດນີ້ເຮົາຝາເຄສມາປະກອບໃສ່ ແລ້ວກໍໄດ້ເນາະ. ໂອເຄ ເຮົາມາເບິ່ງເລີຍ ໄດ້ສຸດທ້າຍນີ້ນະ. ແຕ່ວິທີທີ່ດີນະ ຂໍແນະນຳວ່າໃຫ້ເຮົາຈະປະກອບ ຖ້າຕອນທີ່ເຮົາໄປປະກອບຂອງຂອງລູກຄ້ານະ ເຮົາອາດຈະຢ່າຟ້າວໃສ່ຝາເຄສກ່ອນ. ເປັນຫຍັງ? ເພາະວ່າຕອນທີ່ເຮົາກວດສອບມາ ຖ້າຫາກວ່າຂອງບໍ່ເປີດບໍ່ຕິດ ເຮົາອາດຈະບໍ່ໄດ້ມາຝາເຄສອີກເທື່ອໜຶ່ງເນາະ. ແຕ່ວ່າຕົວນີ້ເຮົາເອົາໂຊເລີຍ ລອງເບິ່ງ. ເຮົາມາລຸ້ນກັນວ່າຈັກໜ້ອຍ ຖ້າເຮົາເອົາໃສ່ແລ້ວຈັກໜ້ອຍມັນຊິເປີດຂຶ້ນບໍ່? ເຮົາຕ້ອງໄດ້ລຸ້ນໆກັນນິດໜຶ່ງ. ໂອເຄ ດຶງໃສ່ຈຸດ ໄດ້ແລ້ວ ເອົານັອດໃສ່. ໂອເຄ ເອົານັອດໃສ່. ໂອເຄ ອັນນີ້ຄືເປັນທີ່ຮຽບຮ້ອຍເນາະ. ແລ້ວກໍເຮົາເຫັນຕົວໜຶ່ງວ່າງຢູ່ນີ້ເນາະ. ອັນນີ້ຈະເປັນບ່ອນໃສ່ກາດຈໍ ແຕ່ວ່າເນື່ອງຈາກວ່າເຮົາບໍ່ມີກາດຈໍ ແລ້ວເຮົາກໍເລີຍບໍ່ໃສ່ເນາະ. ອັນນີ້ກໍຂໍອະໄພຫຼາຍໆເນາະ. ໂອເຄ ອັນນີ້ ບາດນີ້ກໍສຳເລັດເປັນທີ່ຮຽບຮ້ອຍເນາະ. ບາດນີ້ເຮົາລອງມາສຽບສາຍໄຟໃສ່ເນາະ ສຽບສາຍໄຟໃສ່ ແລ້ວກໍລອງເປີດເບິ່ງວ່າໄດ້ບໍ່. ຂໍສຽບໃສ່ VGA ກ່ອນນະ. ອັນນີ້ເປັນສາຍ VGA ເນາະ. ອັນນີ້ ເຮົາເບິ່ງຫົວມັນດີໆ ແລ້ວກໍສຽບໃສ່ບ່ອນນີ້ເລີຍເນາະ. ໂອເຄ ສຽບໃສ່ ແລ້ວກໍຫັນນັອດເຂົ້ານີ້. ຕໍ່ໄປກໍຄື ອັນນີ້ເປັນສາຍຂອງເມົາສ໌ເນາະ ອັນນີ້ສາຍເມົາສ໌ ແລ້ວກໍຕໍ່ໄປຄືຈະເປັນສາຍຂອງແປ້ນພິມເນາະ ອັນນີ້ເປັນສາຍຂອງແປ້ນພິມ. ແລ້ວອັນນີ້ກໍຈະເປັນສາຍລຳໂພງເນາະ ຖ້າເຮົາມີລຳໂພງເຮົາກໍຈະໃສ່ ຖ້າບໍ່ມີເຮົາກໍບໍ່ໃສ່ນະ. ລຳໂພງ ສຽບໃສ່ ແລ້ວອັນນີ້ເປັນສາຍຂອງລຳໂພງເໝືອນກັນເນາະ. ອັນນີ້ຈະສຽບໃສ່ຫົວສີຂຽວເນາະ ອັນນີ້. ໂອເຄ ອັນນີ້ກໍສຽບສາຍໄຟໃສ່ເນາະ ຍັງອີກສາຍໜຶ່ງເນາະ. ອັນນີ້ຈະເປັນສາຍໄຟຈາກໄຟໃຫຍ່ສູ່ກັບໂຕ power supply ເລີຍນະ ເຮົາກໍສຽບໃສ່ເລີຍນະ. ເຄ ອັນນີ້ກໍເປັນທີ່ຮຽບຮ້ອຍເນາະ ແລ້ວກໍອັນນີ້ໃກ້ໆສຸດທ້າຍແລ້ວເນາະ ອັນນີ້ໃກ້ໆສຸດທ້າຍແລ້ວ ຫຼັງຈາກທີ່ເຮົາສຽບສາຍໄຟອີ່ຫຍັງໃສ່ໝົດເນາະ ແລ້ວເຮົາກໍລອງມາເປີດຄອມເບິ່ງວ່າມັນເປັນແນວໃດເນາະ. ເຮົາກໍລອງເປີດເບິ່ງ. ໂອເຄ ກັບຄືນ ມາ ເຮົາມາລຸ້ນນຳກັນ ຊິເປີດຕິດຫຼືບໍ່ຕິດ ຄືບາດນີ້ເນາະ. ເຮົາລອງເບິ່ງ ໜຶ່ງ ສອງ ສາມ. ໂອເຄ ມາ ມາລຸ້ນນຳດຽວ ມາລຸ້ນນຳດຽວວ່າເຈົ້າຊິເປີດບໍ່. ມາລຸ້ນນຳກັນ ມາລຸ້ນນຳກັນ. ໂອເຄ ອັນນີ້ເປັນນຳ CPU ເນາະ ແລ້ວກໍເນື່ອງຈາກວ່າເຮົາຖອດອີ່ຫຍັງອອກໄປໝົດແລ້ວ ເຮົາກໍເປີດຂຶ້ນມາໃໝ່ອີກເທື່ອໜຶ່ງ ແລ້ວມັນກໍຈະເປັນແນວນີ້ເນາະ. ຢູ່ນີ້ເຮົາຈະເຫັນຕົວນີ້ເນາະ ມັນຈະເປັນຄຳສັ່ງອີ່ຫຍັງຕ່າງໆເນາະ ແລ້ວກໍຈະເປັນ ຄືເຮົາຈະຖອດ CPU ອີ່ຫຍັງ ມັນຈະບອກວ່ານີ້ເປັນ CPU Core ອີ່ຫຍັງເນາະ ແລ້ວກໍ i3 2100 CPU ນະ ແລ້ວກໍອັນນີ້ຈະເປັນຄວາມໄວຂອງໂປຣເຊສເຊີເນາະ ມັນຈະເປັນ 3300 ເນາະ ອັນນີ້. ແລ້ວອັນນີ້ຈະເປັນລາຍລະອຽດເນາະ ຂໍຈະບໍ່ລົງລາຍລະອຽດເນາະ. ແລ້ວເຮົາຊິໄປຂໍ້ຕໍ່ໄປນຳແດ່ ເຮົາລອງກົດ F1 F1 ເບິ່ງ ເພາະວ່າເພິ່ນບອກວ່າ F1 ແລ້ວເຮົາລອງກົດເບິ່ງວ່າມັນເປັນແນວໃດ. ໂອເຄ ອັນນີ້ກົດ F1 ມັນຈະບູດໜ້າຈໍອອກມາເນາະ ແລ້ວຫຼັງຈາກໜ້າຈໍອອກມາແລ້ວກໍຖືວ່າເປັນທີ່ຮຽບຮ້ອຍ. ໂອເຄ ເປີດຂຶ້ນແລ້ວ ເປີດຂຶ້ນແລ້ວ ເປີດຂຶ້ນແລ້ວ. ຕອນນີ້ກໍດີໃຈຂຶ້ນຕັ້ງຫຼາຍເທົ່າເລີຍເນາະ. ລອງເບິ່ງວ່າຕິດໄດ້ບໍ່. ໂອເຄ ເປີດໄດ້ເປັນທີ່ຮຽບຮ້ອຍ. ອັນນີ້ກໍຄືເປີດໄດ້ແລ້ວເນາະ. ອັນນີ້ກໍຄືເປັນການສຳເລັດຮຽບຮ້ອຍກ່ຽວກັບການປະກອບຄອມພິວເຕີຂອງພວກເຮົາມື້ນີ້ແລ້ວເນາະ. ຈາກການຖອດ ຈາກການປະກອບຄືນ ຖືວ່າສຳເລັດ. ເຮົາເປີດຄອມຕິດເນາະ ມັນກໍສາມາດເຮັດໃຫ້ເຮົາມີຄວາມຮູ້ ແລະ ກໍໝັ້ນໃຈຂຶ້ນວ່າ ໂອເຄ ການປະກອບຄອມຂອງພວກເຮົາມື້ນີ້ມັນເປັນໄປໄດ້ໂດຍດີ ມັນໃຊ້ງານໄດ້ເນາະ. ໂອເຄ ອັນນີ້ກໍຖືເປັນການສຳເລັດເປັນທີ່ຮຽບຮ້ອຍເນາະ. ແລ້ວກໍຂໍຂອບໃຈຫຼາຍໆທີ່ວ່າທ່ານຍັງໃຊ້ເວລາຂອງທ່ານມາຮັບຊົມເນາະ ແລ້ວກໍຂໍຂອບໃຈທັງໝູ່ເພື່ອນສາມຄົນແດ່ທີ່ວ່າເຮົາເຮັດວຽກນຳກັນໃນມື້ນີ້ ຈະເປັນຜູ້ຊ່ວຍມືກ້ອງເນາະ ແລ້ວກໍຈະເປັນຜູ້ຊ່ວຍຕັດຕໍ່ແດ່ ແຕ່ຜູ້ຊ່ວຍຕັດຕໍ່ອາດຈະໄປຊ່ວຍຕັດຕໍ່ໃນຂັ້ນຕອນຕໍ່ໄປເນາະ. ອັນນີ້ຄືການປະກອບຄອມຂອງພວກເຮົາເນາະ ກໍທ້າຍສຸດແລ້ວບາດນີ້. ໂອເຄ ຂໍຂອບໃຈຫຼາຍໆເນາະ ທີ່ອາຈານຍັງເບິ່ງວິດີໂອຂອງພວກນ້ອງມາຮອດບ່ອນນີ້ເນາະ ແລ້ວກໍຂອບໃຈ ຖ້າມີໝູ່ເພື່ອນຜູ້ໃດເຂົ້າມາເຂົ້າຊົມກໍຂໍຂອບໃຈຫຼາຍໆເນາະ. ແລ້ວກໍອັນນີ້ຄືມາຮອດຂັ້ນຕອນສຸດທ້າຍຂອງວິດີໂອຂອງພວກນ້ອງແລ້ວເນາະ. ນີ້ເປັນວິດີໂອການປະກອບຄອມຂອງພວກນ້ອງກໍມາສິ້ນສຸດພຽງເທົ່ານີ້ເນາະ. ກ່ອນອື່ນກໍຂໍຂອບໃຈມາຍັງທາງມູນນິທິບຶງບັບຟາໂລທີ່ຍັງໃຫ້ສະຖານທີ່ ແລ້ວກໍຍັງໃຫ້ອຸປະກອນຄອມພິວເຕີໃຫ້ກັບພວກນ້ອງມານຳໃຊ້ໃນການເຮັດວິດີໂອຂອງພວກນ້ອງເນາະ. ແລ້ວພວກນ້ອງກໍຂໍຂອບໃຈຫຼາຍໆທາງມູນນິທິບຶງບັບຟາໂລ ແລ້ວກໍຂໍຂອບໃຈຫຼາຍທາງອາຈານຂອງໂຮງຮຽນສຳໂຮງແມັກຊິມັມແຫຼະ ທີ່ວ່າເພິ່ນຍັງໃຫ້ໂອກາດສ້າງຫົວຂໍ້ກິດຈະກຳໂຕນີ້ມາໃຫ້ຈຸນ້ອງເຮັດເນາະ ແລ້ວກໍຈະກາຍເປັນວິດີໂອໂຕໜຶ່ງທີ່ວ່າຈຸນ້ອງຈະຈື່ຈຳໄປຈົນຕະຫຼອດການເນາະ. ອັນນີ້ເປັນວິດີໂອໜຶ່ງທີ່ຈຸນ້ອງພູມໃຈຫຼາຍເນາະ. ແລ້ວກໍສຸດທ້າຍກໍຂໍຂອບໃຈຫຼາຍໆມາຍັງຜູ້ຮັບຊົມທຸກຄົນເໝືອນກັນເນາະ ທີ່ໄດ້ຮັບຊົມວິດີໂອຂອງພວກເຮົາເນາະ. ຂໍຂອບໃຈ. ຂອບໃຈ.